ຖ້າເຮົາຄຳນວນແບບນີ້ ເຮົາມີໂອກາດທີ່ຈະຫາໄດ້ກັບມັນຢ່າງແນ່ນອນ. ເປັນຫຍັງຄືເວົ້າຈັ່ງຊີ້ເນາະ? ຄືປັດຈຸບັນນີ້ເຮົາຈະເຈີຫຼາຍກໍລະນີ ກໍຄືການຄຳນວນ ຄຳນວນແບບຜິດໆ. ຍົກຕົວຢ່າງວ່າ ເຮົາເທຣດມີກຳໄລຫ້າມື້ ແລ້ວມາເສຍມື້ທີຫົກເນາະ ຊຶ່ງໄອ້ມື້ທີຫົກນີ້ເສຍນີ້ນະ ເປັນພຽງແຕ່ມື້ດຽວ, ແຕ່ເຮົານີ້ນະ ໄປໝົກໝຸ່ນຢູ່ກັບມື້ທີຫົກ ໂດຍລືມເຫັນຄວາມສຳຄັນຂອງຫ້າມື້ທີ່ເຮົາເຮັດໄດ້. ຖ້າເຮົາກຸມຢູ່ແຕ່ມື້ທີຫົກຫັ້ນ ສະແດງວ່າເຮົາຈະບໍ່ມີທາງທີ່ຈະຫາໄດ້ກັບມັນເນາະ. ເຮົາຕ້ອງຢູ່ໃນສີ່ຫ້າມື້ຫັ້ນ ຕ້ອງຄຳນວນວ່າມັນຍັງເຫຼືອເທົ່າໃດເນາະ, ມັນຍັງເຫຼືອ 10 ຫຼຽນເນາະ, ມັນຍັງເຫຼືອ 20 ຫຼຽນ, ມັນຍັງເຫຼືອຢູ່ 100 ຫຼຽນ. ຕີສະເລ່ຍກໍຄືໃນຫົກມື້ນີ້ ເຮົາຍັງເຫຼືອເງິນກຳໄລກັບມັນເທົ່າໃດ? ອັນນີ້ຄືປະເດັນທີໜຶ່ງເນາະ. ປະເດັນທີສອງກໍຄື ຄຳນວນອໍເດີໄດ້ ອໍເດີເສຍໃຫ້ມັນຖືກ. ການເທຣດ ຕໍ່ໃຫ້ເສຍສາມໄມ້ ເຮົາວິນໜຶ່ງໄມ້, ໜຶ່ງໄມ້ໂຕນັ້ນເຮົາສາມາດສ້າງກຳໄລໄດ້. ຕໍ່ໃຫ້ເຫຼືອກຳໄລຢູ່ 1 ດອນ, ຕໍ່ໃຫ້ເຫຼືອກຳໄລຢູ່ 3 ດອນ, ນັ້ນກໍຄືສິ່ງທີ່ເຮົາຫາໄດ້. ເຮົາບໍ່ຕ້ອງໄປນັບໄມ້ເສຍສາມໄມ້ຫັ້ນ, ເຮົານັບແຄ່ໄມ້ໄດ້ໄມ້ດຽວ ເຮົາກໍຊະນະກັບມັນແລ້ວເນາະ. ກໍລະນີທີສາມເນາະ, ເຮົາມີກຳໄລ, ເຮົາຄວນທີ່ຈະດູແລກຳໄລຂອງເຮົາໃຫ້ດີເນາະ. ເສຍກຳໄລເດີນສະເໝີ ຫຼື ເດີນຕ່ຳລົງ. ເປັນຫຍັງຄືວ່າຈັ່ງຊີ້ເນາະ? ເພາະເຮົາບໍ່ຮູ້ວ່າໄມ້ທີ່ເຮົາມາຕິງເກວກຳໄລຫັ້ນນະ ມັນຈະເສຍ ຫຼື ມັນຈະໄດ້. ເຮົາກໍເລີຍວ່າປ້ອງກັນ ກໍຄືເດີນສະເໝີໄປກ່ອນ. ມັນວິນບໍ່? ມັນວິນ ເຮົາກໍຈະບໍ່ໄດ້ເສຍກຳໄລຫຼາຍ. ສະແດງວ່າເຮັດແນວໃດກໍໄດ້ເນາະ ໃຫ້ເຮົາຮັກສາກຳໄລໃຫ້ຢູ່ກັບຕົວເອງ. ຕໍ່ໃຫ້ເຮົາມີ 100 ຫຼຽນ ເຫຼືອແຄ່ 20 ດອນ ເຮົາກໍຕ້ອງຮັກສາເນາະ ຫຼື ເຫຼືອແຄ່ 1 ດອນ ເຮົາກໍຕ້ອງຮັກສາ. ເພາະຫຍັງ? ສິ່ງນັ້ນຄືກຳໄລ. ນ້ອຍກໍຄືກຳໄລ, ຫຼາຍກໍຄືກຳໄລ. ຖ້າເຮົາບໍ່ຮັກສາ ເຮົາກໍຈະເສຍ. ອັນນີ້ກໍເປັນອີກວິທີໜຶ່ງເນາະ ທີ່ເຮົາຈະເຮັດໃຫ້ເຮົາຫາໄດ້ກັບຕະຫຼາດເນາະ. ຕົວຕໍ່ມາກໍຄືເທັກນິກ. ເທັກນິກນີ້ ຖ້າເຮົາເປັນຄົນໜຶ່ງທີ່ຈື່ເທັກນິກ, ໂອກາດທີ່ເຮົາຈະຢູ່ລອດກັບຕະຫຼາດນີ້ໄດ້ນີ້ນະ ຍາກ. ເພາະສະນັ້ນ ວິທີການງ່າຍໆ ບໍ່ຕ້ອງຈື່ ແຕ່ເຂົ້າໃຈ. ເຂົ້າໃຈນີ້ໝາຍເຖິງເຂົ້າໃຈກົດເກນຕະຫຼາດ ມັນມີຫຍັງ, ມີຊ່ວງທີ່ຜັກດັນໄປແບບງາມໆເນາະ, ສະພາບເສດຖະກິດດີ, ຕະຫຼາດກໍງາມເນາະ, ສະພາບເສດຖະກິດບໍ່ດີ, ຕະຫຼາດກໍມີການຜັນຜວນ, ໂດຍສະເພາະມັນມີຂ່າວເນາະ, ຍິ່ງຕ້ອງຜັນຜວນ. ເພາະສະນັ້ນ ເຮົາຈະເຮັດແນວໃດໃຫ້ເຮົານີ້ສາມາດເທຣດໄດ້ກັບມັນ ໂດຍທີ່ເຮົາຢູ່ກັບທຸກໆສະຖານະການ ຫຼື ທຸກໆພາວະ. ນັ້ນກໍເອີ້ນວ່າຄວາມເຂົ້າໃຈ ແລະ ເບິ່ງກັບຕະຫຼາດຕົວຈິງ ແລະ ກໍເທຣດຕາມແນວໂນ້ມຕົວຈິງ, ບໍ່ໃຊ້ຄວາມວ່າຈື່ເນາະ. ຖ້າເຮົາມີສີ່ຫ້າຢ່າງຕົວນີ້ນີ້ນະ, ເຮົາຫາໄດ້ກັບມັນຢ່າງແນ່ນອນ. ສຸດທ້າຍ ຮູ້ແລ້ວວ່າທຸກຄົນມີອາລົມ, ທຸກຄົນອາລົມຮ້ອນຢູ່ແລ້ວ, ເປັນເລື່ອງປົກກະຕິ. ແຕ່ເຮົາອາລົມຮ້ອນແລ້ວເຮົາໄດ້ອີ່ຫຍັງມາ? ເຮົາອາລົມເຢັນແລ້ວເຮົາໄດ້ອີ່ຫຍັງມາ? ສະແດງວ່າເຮົາຫ້າມເຮັດໃຫ້ອາລົມຮ້ອນນີ້ນະບໍ່ໄດ້, ແຕ່ເຮົາສາມາດຫ້າມວ່າໃຫ້ມັນຫຼີກລ່ຽງກັບສະຖານະການນີ້ນະໄດ້. ເອົາງ່າຍໆກໍຄື ອາລົມຮ້ອນຮູ້ຢູ່ແລ້ວ, ແຕ່ໃນຊ່ວງອາລົມຮ້ອນນັ້ນນະ ເຮົາຈະຫຼີກລ່ຽງສະຖານະການແບບໃດ ເພື່ອໃຫ້ຕົວເອງນີ້ປອດໄພ, ເພື່ອຕົວເອງຫັ້ນນະ ມີໂອກາດໄດ້ຫຼາຍກວ່າໂອກາດທີ່ຈະສ່ຽງນະ. ເອົາງ່າຍໆກໍຄື ຖ້າເທຣດໄດ້ກໍເທຣດໄປ, ແຕ່ຖ້າເທຣດບໍ່ໄດ້ນີ້ນະ ເປັນຫຍັງເຮົາຕ້ອງມາສູ້ກັບຕະຫຼາດນະ? ຖ້າເຮົາສູ້ກັບຕະຫຼາດ ເຮົາມີແຕ່ເສຍກັບເສຍ. ຄຳຖາມ ເປັນຫຍັງເຮົາຕ້ອງເຮັດ? ແລ້ວມືໃໝ່ທີ່ເຂົ້າມາ ຖ້າຄົນນັ້ນເຮັດແບບນັ້ນນະ, ຄົນນັ້ນເຮັດບໍ່ຖືກ, ເປັນຫຍັງເຮົາຕ້ອງໄປຕາມນະ? ເຮົາບໍ່ຈຳເປັນຕ້ອງໄປຕາມ, ເຮົາບໍ່ຈຳເປັນຕ້ອງໄປຮຽນທຸກຢ່າງທີ່ເຂົາຮຽນ. ຖ້າເຂົາຮຽນແລ້ວເຂົາເຮັດໄດ້, ເຮົາກໍຮຽນ. ຖ້າເຂົາຮຽນແລ້ວເຂົາເຮັດບໍ່ໄດ້ ໃນສິ່ງທີ່ເຂົາຮຽນນັ້ນນະ, ເຮົາກໍແຄ່ອາແດັບມາເປັນຂອງຕົວເອງ ແລະ ຮຽນໃນແບບຂອງຕົວເອງ. ເຮັດໃນແບບຂອງຕົວເອງ, ບໍ່ຈຳເປັນຕ້ອງທຸກຢ່າງຕ້ອງເປະຄືໂຄງສ້າງຕົວຈິງ ຫຼື ຕ້ອງຕາມຫຼັກການເບິດ, ບໍ່ຈຳເປັນ. ສຳຄັນກໍຄືເຮົາເຂົ້າມາ ເຮົາຫາໄດ້ກັບຕະຫຼາດ ແຄ່ນີ້ກໍຄືສິ່ງທີ່ເຮົາຕ້ອງການ ແມ່ນບໍ່? ເພາະສະນັ້ນ ເຮົາຈຸດປະສົງກໍຄືເຂົ້າມາຫາເງິນ, ໄດ້ເງິນ ບໍ່ວ່າຈະຮູບແບບໃດກໍຕາມແຕ່ ເຈົ້າຖືກສະເໝີເນາະ, ຢ້ຳວ່າເຈົ້າຖືກສະເໝີ. ຫວັງວ່າຄລິບນີ້ເນາະ ຊິເປັນແນວທາງ ແລະ ເປັນມຸມມອງໜຶ່ງເນາະ ທີ່ຈະເຮັດໃຫ້ເຮົານີ້ນະ ສາມາດຫາເງິນກັບຕະຫຼາດພວກນີ້ໄດ້. ເຊື່ອວ່າເຈົ້າເຮັດໄດ້.